FC ສະບາຍດີ ຜູ້ໃຫຍ່ໃຈບຸນ. ເນາະ ເປັນຈັ່ງໃດບັດນີ້ ໄດ້ເຮືອນໄດ້ຊານ ໄດ້ປາກະຈາກສອງຄົນ. ໂດຍ ຜູ້ຊາຍຫັ້ນບໍ່? ໂດຍ. ເນາະ ໃສ່ລອງຈັບຂຶ້ນເບິ່ງ ຊິເບິ່ງນີ້ ນີ້ ຜ້າຫົ່ມບາງໆ ພີ່ນ້ອງເອີຍ ໃສ່ນຳກັນສາມຄົນ ຜົວ ເມຍ ລູກ. ເອົາ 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 ເອົາ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍເນາະ. ກະບ່າວຕູນກະຍັງຢູ່ບ້ານອາລີງ ບ້ານນ້ອງເດີມຄືເກົ່າ ພີ່ນ້ອງເອີຍເນາະ. ກະເມື່ອກີ້ນີ້ກະໄປຫານ້ອງເດີມ ໄປຫາອ້າຍຊ້າງເນາະ ແລ້ວກະອັນນີ້ກະຊິໄປຫານ້ອງຊິມ ພີ່ນ້ອງເອີຍ. ນ້ອງຊິມກໍຄືເພື່ອນຂອງນ້ອງເດີມເນາະ ເພາະວ່າມີທາງຜູ້ໃຫຍ່ໃຈດີເພິ່ນບອກໃຫ້ບ່າວຕູນເອົາເງິນໄປໃຫ້ແດ່ເນາະ ຈັກເທົ່າໃດ 150,000 ເພິ່ນວ່າ 150,000 ເນາະ 150,000 ກີບ ເພິ່ນວ່າ ເພາະວ່າເພິ່ນອີ່ຕົນ ເພິ່ນວ່າເພິ່ນເຫັນ ບໍ່ວ່າໃນຄລິບຂອງບ່າວຕູນບໍ ໃນຄລິບຂອງບ່າວເຈັບ ບ່າວອານົງ ເຫັນນ້ອງຊິມມັນໄປຊ່ອຍວຽກ ຊ່ອຍວຽກນ້ອງເດີມ ຊ່ອຍຕະຫຼອດ ເພິ່ນວ່າ ກໍຄືທາງແມ່ໃໝ່ນັ້ນລະເນາະ ແມ່ໃໝ່ ແລ້ວກໍພໍ່ອິນດີ ທີ່ຢູ່ເຢຍລະມັນເພິ່ນເນາະ. ເອົາ ເປັນຈັ່ງໃດກະຊິໄປຫານ້ອງຊິມ ແລ້ວກະກ່ອນຊິໄປຫາກະຊິອັບເດດເຮືອນເພິ່ນກ່ອນ ເພາະວ່າເຮືອນເພິ່ນກະຖືກຮັບການຊ່ວຍເຫຼືອຄືກັນພີ່ນ້ອງເນາະ. ກະເພິ່ນຊ່ວຍເຫຼືອທາງອ້າຍບ່າວລີ ທາງຜູ້ໃຫຍ່ໃຈດີທາງຝັ່ງໄທເນາະ ກະບໍ່ໄດ້ຢູ່ຕ່າງປະເທດ ຕ່າງປະເທດຄືກັນ ແຕ່ວ່າຢູ່ໄທ ຢູ່ຝັ່ງໄທເລີຍ ຢູ່ໄທເລີຍເນາະ. ກະຈະໄປເບິ່ງວ່າເປັນຈັ່ງໃດແດ່ ຫຼັງຈາກຖືກປັບປຸງເຮືອນຊານບ້ານຊ່ອງແລ້ວເນາະ ກະເປັນຈັ່ງໃດແດ່. ໂອເຄ ໄປ ມາ ກະເຮືອນນ້ອງຊິມກະຢູ່ພຸ້ນພີ່ນ້ອງເອີຍເນາະ. ຕອນນີ້ລາວກະຢູ່ເຮືອນພີ່ນ້ອງເອີຍ ລາວກະຢູ່ເຮືອນແຫຼະ ແຕ່ວ່າກະຊິໄປຖາມອ້ອມໆ ຊິໄປຖ່າຍເບິ່ງອ້ອມໆກ່ອນວ່າເປັນແນວໃດແດ່ເນາະ. ປາດ ເຮືອນສະອາດສະອ້າງເນາະ. ໂອ້ ອ້າຍຄົນຫຼໍ່ ສະບາຍດີ. ສະບາຍດີ. ແນມກ້ອງແດ່ ພະນົມມືເດີ. ໂດຍ ສະບາຍດີ. ໂດຍ ໂດຍ ຊິເຮັດຫຍັງນີ້? ຖາງຫຍ້າ. ຖາງຫຍ້າເນາະ. ໂດຍ. ຄືວ່າຖາງອັນຜັກຫອມຈີນ ເສຍດາຍເດ້ ຜັກຫອມຈີນນີ້ ບໍ່ວ່າຕັດຖິ້ມເລີຍຜັກຫອມຈີນ. ຕັດຖິ້ມເລີຍ. ປາດ ຜັກຫອມຈີນ ເສຍດາຍ ບໍ່ຕັດເດີ. ໂດຍ. ບໍ່ຕັດ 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 ເສຍດາຍ ເສຍດາຍ ຫອມຂະໜາດ ຫອມຄັກຫອມແນ່ ພີ່ນ້ອງເອີຍເນາະ. ໂດຍ. ເນາະ ເປັນຈັ່ງໃດບັດນີ້ ຫຼັງຈາກຖືກຮັບຊ່ວຍເຫຼືອຈາກອ້າຍບ່າວລີເນາະ ກະອ້າຍບ່າວລີກະຊື້ຜັກກາດຈາດ ກັບທາງທີມງານເຮົານັ້ນແຫຼະ ໄປນຳກັນ ໄປຊື້ພຸ້ນ ຢູ່ໃນເມືອງ ຢູ່ເຊກອງພຸ້ນ ພີ່ນ້ອງເອີຍ ຢູ່ເມືອງລະມາມພຸ້ນເນາະ ກະໄປຊື້ຜັກກາດຈາດໃຫ້ທາງນ້ອງຊິມ ແລ້ວກະຄອບຄົວ. ອັນນີ້ຄືຜົວຂອງນ້ອງຊິມ ກຳລັງຖາງຫຍ້າ. ໂດຍ. ອໍ ເນາະ ດຸແທ້. ໂອ້ຍ ຫົວຫຍັງ? ເອົາ ບໍ່ກວນແລ້ວ ບໍ່ກວນແລ້ວ ເອົາ ເຮັດເລີຍ ເຮັດເລີຍ ໂດຍ ຊິຖ່າຍເຮືອນກ່ອນເນາະ. ນີ້ແຫຼະຄືຜັກກາດຈາດຂອງອ້າຍບ່າວລີເພິ່ນໄດ້ຊື້ ພີ່ນ້ອງເອີຍ ນີ້ກະໂອເຄແລ້ວສ່ຳນີ້ ພີ່ນ້ອງເນາະ. ນີ້ຍັງບໍ່ທັນໄດ້ປ່ຽນ ສ່ຳຄືປ່ຽນອັນນີ້ ມັນຊິບໍ່ລຸບໍ່? ນີ້ໆໆ ເນາະ ກະສະອາດສະອ້າງເນາະ ເພິ່ນເຮັດທາງເຮືອນເພິ່ນກະສະອາດສະອ້າງ ບໍ່ມີສິ່ງເປຶະເປື້ອນ. ນີ້ ໂອເຄແລ້ວ ບໍ່ຄືຕອນນັ້ນ ພີ່ນ້ອງເອີຍ ຄລິບບ່າວຕູນກະມີ ຄລິບເກົ່າ ພີ່ນ້ອງ ທາງຊ່ອງ ອັນ ຊ່ອງບ່າວຕູນ ບໍ່ແມ່ນຊ່ອງອາຕູນ ກະບ່າວຕູນໄດ້ລົງໃນຊ່ອງນັ້ນເນາະ. ປາດ ຫຼັງບ້ານກະຄົບຊຸດ ມີຫົວຂ່າ ຫົວສີໄຄ ກົກມ່ວງ ພີ່ນ້ອງເອີຍ. ອີກ 10 ປີຂ້າງໜ້າຊິໄດ້ກິນເດ້ ຄິດວ່າເນາະ. ມີໝາກຫຸ່ງ ກົກໝາກຫຸ່ງ ພີ່ນ້ອງເອີຍ ນີ້. ປາດ ຈັກມື້ໜຶ່ງ ຈັກມື້ໜຶ່ງຊິມາແຕ່ເຊົ້າໆ ຊິເກັບໝາກຫຸ່ງອັນນີ້ ແລ້ວກະຊິໃຫ້ນ້ອງຊິມກັບນ້ອງເດີມຕຳໃຫ້ກິນ ແລ້ວຊິຊື້ເຄື່ອງປຸງມາແຕ່ຕະຫຼາດເນາະ. ອັນນີ້ມັນຫຍັງນີ້? ນີ້ ນີ້ ລົກໄກ່. ລົກໄກ່ບໍ່? ໄກ່ລາຍບໍ່? ໂດຍ. ຈັກໂຕ? ບໍ່ມີພໍໂຕ. ອ້າວ ບໍ່ມີພໍໂຕ ແລ້ວເຮັດລົກໄກ່ເຮັດຫຍັງ? ເຮັດປະ ເຮັດເຜື່ອໄວ້. ແມ່ນ ເຜື່ອວ່າມີໄກ່. ໂດຍ. ເອົາແລ້ວ ຍັງບໍ່ມີໄກ່ ແຕ່ເຮັດໄວ້ກ່ອນແຫຼະພີ່ນ້ອງເອີຍ ມັນຊິເປັນໄປໄດ້ບໍ່ເນາະ? ເນາະ ກະຄືທາງຊິວ່າຈັ່ງໃດເນາະ ກະນີ້ ເວົ້າເລື່ອງແອຫຍັງກໍໂອເຄແລ້ວພີ່ນ້ອງ ແຕ່ວ່າເວົ້າເລື່ອງສະພາບນີ້ ພື້ນນີ້ ກໍຍັງບໍ່ທັນໄດ້ພີ່ນ້ອງ. ນີ້ ອັນນີ້ແມ່ນເຮືອນນ້ອງຊິມ ໝູ່ຂອງນ້ອງເດີມເນາະ ພີ່ນ້ອງເນາະ. ນີ້ ມັນຊິອຽງແລ້ວນີ້ ກໍຊິລົ້ມແລ້ວນີ້ພີ່ນ້ອງເອີຍ ຊິລົ້ມໄປທາງນີ້ແຫຼະ ທາງນີ້. ເນາະພີ່ນ້ອງ ໂອເຄແລ້ວບາດນີ້ເນາະ. ອັນນີ້ມັນລຳມັນຜູ້ໃດນີ້? ຂອງເຂົາບໍ່? ເອົາ ບໍ່ແມ່ນຂອງເຈົ້າບໍ່? ເຮົາລະຄິດວ່າຂອງອ້າຍຄົນຫຼໍ່ພີ່ນ້ອງ ບໍ່ແມ່ນຂອງອ້າຍຄົນຫຼໍ່ເນາະ. ໂອ້ ຫຼາຍພີ່ນ້ອງເອີຍ ລຳມັນ ຄືເຂດນີ້ເສດຖະກິດກະອາໄສແຕ່ມັນ. ເອົາ ໂອເຄ ແຕ່ວ່າຊິຂຶ້ນໄປຫານ້ອງຊິມພີ່ນ້ອງເອີຍ. ຊິໄປຖາມໄຖ່ເປັນຈັ່ງໃດແດ່. ອ້າວ ລໍຖ້າແລ້ວເນາະ ໄດ້ຍິນສຽງເບົາຕູນແລ້ວລໍຖ້າເລີຍເນາະ. ສະບາຍດີ. ໂດຍ ສະບາຍດີເດີອ້າຍຕູນ. ສະບາຍດີ FC ສະບາຍດີຜູ້ໃຫຍ່ໃຈບຸນ. ເນາະ ເປັນຈັ່ງໃດບັດນີ້ ໄດ້ເຮືອນໄດ້ຊານ ໄດ້ຜ້າກະຈາດໃໝ່ແລ້ວ ຮູ້ສຶກຈັ່ງໃດ? ຮູ້ສຶກດີໃຈ. ຮູ້ສຶກດີໃຈເນາະ. ໂດຍ. ຮູ້ສຶກດີໃຈ. ໂອ້ ບ່ອນນອນໃຜນີ້? ບ່ອນນອນລູກ. ບ່ອນນອນລູກ. ໂດຍ. ຄືວ່າບໍ່ເຫັນຜ້າຫົ່ມອີ່ຫຍັງຈັກອັນເລີຍ? ບໍ່ມີ. ບໍ່ມີ. ໂດຍ. ໃສ່ລອງຈັບໃຫ້ເບິ່ງເບິ່ງ. ຮື້ໂລດ ຮື້ໂລດ ເກັບໂລດ ມຸ້ງຫັ້ນ ເກັບໂລດ ເກັບແບບພັບໂລດ ຊິເບິ່ງ. ພັບໂລດ ມຸ້ງຫັ້ນ ມ້ຽນໂລດ ມ້ຽນໂລດ. ເນາະ ປາຕິໂທ ພີ່ນ້ອງເອີຍ ອັນນີ້ຄືບ່ອນນອນລູກ. ໂດຍ. ລູກຈັກຄົນ? ສອງ. ນອນນີ້ສອງຄົນ. ໂດຍ. ຜູ້ຊາຍຫັ້ນບໍ່? ໂດຍ. ເນາະ ໃສ່ລອງຈັບຂຶ້ນເບິ່ງ ຊິເບິ່ງອັນນີ້ນີ້. ປິໂທ ພີ່ນ້ອງເອີຍເນາະ. ແລ້ວບ່ອນນອນນ້ອງຊິມເດຢູ່ໃສ? ຢູ່ນີ້. ໃສ່ເບິ່ງ ເບິ່ງແດ່ ຂໍອະນຸຍາດເບິ່ງແດ່ ບ່ອນນອນຜູ້ເຈົ້າ. ເອົາຂຶ້ນເລີຍ ຊິເບິ່ງນີ້ ຂຶ້ນໂລດ. ປາດ ພີ່ນ້ອງເອີຍ ບ່ອນນອນນີ້ ນອນກັບຜົວຢູ່ນີ້. ໂດຍ. ແລ້ວກໍລູກນ້ອຍນີ້. ໂດຍ. ນີ້ກໍຄືລູກນ້ອຍກຳລັງນອນ ເປັນຕາຮັກເປັນຕາແພງຢູ່ພີ່ນ້ອງເອີຍ. ນອນຢູ່ນີ້ບໍ່? ໂດຍ. ນອນສອງຄົນ. ຜ້າຫົ່ມເດຢູ່ໃສ? ນີ້. ຜ້າຫົ່ມອັນນີ້? ໂດຍ. ໃສ່ນຳກັນສອງຄົນກັບຜົວແລ້ວກັບລູກ? ໂດຍ. ໃສ່ລອງອັນນັ້ນເບິ່ງ ກາງເບິ່ງ ຊິເບິ່ງ. ຂໍອະນຸຍາດເດີ ອີຫຼ້າ ຜູ້ຍິງແຕ່ວ່າ ຊາຍ ຜູ້ຊາຍ ບັກຫຼ້າ. ປາດ ຜ້າຫົ່ມບາງໆ ພີ່ນ້ອງເອີຍ ໃສ່ນຳກັນເສຍສາມຄົນ ຜົວ ເມຍ ລູກ. ເອົາ ມ້ຽນ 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 ພີ່ນ້ອງເນາະ. ຜ້າຫົ່ມກະມັນເປັນຈັ່ງຊີ້ພີ່ນ້ອງເອີຍ. ດຽວບ່າວຕູນຊິຖ່າຍອັນນັ້ນກ່ອນ ທາງນີ້ກ່ອນ. ອັນນີ້ແມ່ນຂອງໃຜຊື້ໃຫ້ນີ້? ໂອ້ຍ ໂອ້ ພີ່ນ້ອງເອີຍ ມັນຊິລຸ ພີ່ນ້ອງເອີຍ ນີ້ມັນຊິລຸ. ໂອ້ ປະໂທ ອັນນີ້ແມ່ນຂອງໃຜຊື້ໃຫ້ນີ້? ຜູ້ໃດລະ? ທີມງານເຮົາບໍ່? ບໍ່ແມ່ນບໍ່? ຂອງທີມງານໃດ? ພີ່ນ້ອງຊື້ໃຫ້. ທາງເຮືອນນີ້ກະໄດ້ແລ້ວເນາະ ໄຟຟ້າໄດ້ ແຕ່ວ່າ ໄດ້ຕໍ່ ເອີ ຕໍ່ເອົານຳອ້າຍເນາະ. ໂອ້ ນ້ອງແມວພີ່ນ້ອງເອີຍ ນ້ອງແມວມານອນຢູ່ເຕົາໄຟ. ຊິແມ່ນໜາວບໍ່ຈັກ ນ້ອງແມວ. ສະບາຍດີ ສະບາຍດີ ສະບາຍດີນ້ອງແມວ ສະບາຍດີ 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 ສະບາຍດີເດີ ສະບາຍດີເດີ. ເອົາ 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 ຝັນດີ ຝັນດີ ນອນ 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 ຝັນດີ. ເນາະ ກວນນ້ອງແມວພີ່ນ້ອງເອີຍ. ປາເນາະ ອັນນີ້ຄືບ່ອນຢູ່ບ່ອນເຮັດບ່ອນກິນບ່ອນຢາກປະມານນີ້ພີ່ນ້ອງເນາະ. ນີ້ກໍຄືບ່ອນນອນເພິ່ນ ນອນແບບນີ້ພີ່ນ້ອງເອີຍ. ຄືເຮືອນຊານບ້ານຊ່ອງຂອງນ້ອງຊິມ ໝູ່ຂອງນ້ອງເດີມ ກໍຄື ຫຼືວ່າເພື່ອນຂອງນ້ອງເດີມເນາະ. ເນາະ ເປັນຈັ່ງໃດດຽວນີ້ ຮູ້ສຶກວ່ານ້ອງຊິມນີ້ ມັນກະມີຄົນທີ່ເວົ້າເຖິງຫຼາຍເດ້ດຽວນີ້ເດ້ເນາະ ເນື່ອງຈາກວ່ານ້ອງຊິມກະໄປຊ່ອຍວຽກນ້ອງເດີມຕະຫຼອດເນາະ ໃນຊ່ວງໄລຍະເວລານ້ອງເດີມມາເຮັດເຮືອນເນາະ. ບ່າວຕູນກໍເລີຍຢາກຖາມວ່າ ກ່ອນໜ້ານັ້ນ ກ່ອນໜ້າຕອນທີມງານເຮົາຍັງບໍ່ທັນໄດ້ເຂົ້າມາ ນ້ອງຊິມກະໄດ້ຮູ້ຈັກກັບນ້ອງເດີມບໍ່? ໂດຍ. ໄດ້ຫຼິ້ນນຳກັນບໍ່? ໂດຍ. ເວົ້າແຮງໆ ໄດ້ບໍ່ໄດ້ຍິນ. ໄດ້ຫຼິ້ນນຳກັນ. ຫຼິ້ນນຳກັນເນາະ. ໂດຍ. ກະມີຫຍັງກະໄດ້ຊ່ອຍເຫຼືອເກື້ອກູນກັນຢູ່ບໍ່? ໄດ້ຊ່ອຍເຫຼືອກັນ. ໄດ້ຊ່ອຍເຫຼືອກັນເນາະ. ໂດຍ. ເນາະ ກໍຄືທາງນ້ອງຊິມ ພີ່ນ້ອງເອີຍ ກໍຄືເປັນໝູ່ດຽວ ຄືເອີ້ນໝູ່ດຽວຂອງນ້ອງເດີມ. ໝູ່ດຽວກໍຄືແບບວ່າມີໝູ່ຄົນດຽວຢູ່ໃນບ້ານນີ້ ລັກສະນະນັ້ນເນາະ. ໂດຍ. ທີ່ນ້ອງເດີມມັກຫຼິ້ນນຳຕະຫຼອດ ວ່າຊັ້ນຊະ. ມື້ນັ້ນກໍໄປນຳກັນ ໄປເກັບຜັກກູດ ວ່າຊິມາອັບເດດໃຫ້ພີ່ນ້ອງ ພໍ່ໆແມ່ໆໄດ້ເບິ່ງ ບໍ່ໄດ້ມາຊ້ຳພີ່ນ້ອງເອີຍ ເພາະວ່າມັນຄ່ຳກ່ອນເນາະ ບໍ່ໄດ້ອັບເດດຊ້ຳວ່າທາງນ້ອງໆເຂົາເຈົ້າໄດ້ເຮັດເມນູແບບໃດ. ເຈົ້າເຮັດເມນູແບບໃດເຈົ້າ? ເຮົາຊຸບ. ເຮັດຊຸບ. ໂດຍ. ໂອ້ ເຮັດຊຸບເປັນຕາແຊບພີ່ນ້ອງເອີຍ. ດຽວມື້ໜ້າບ່າວຕູນຊິມາກິນນຳເດີ. ໂດຍ. ໄປອີກ ໄປເກັບແລ້ວກະບ່າວຕູນຊິມາກິນນຳນະ. ຍິນດີຕ້ອນຮັບ. ເພາະວ່າບໍ່ຮູ້ວ່ານ້ອງເດີມໄດ້ເຮັດຊຸບ ເຮັດແບບເມນູແບບໃດ ເພາະວ່າບໍ່ໄດ້ໄປເນາະ. ກະເວົ້າເລື່ອງຄວາມທຸກຍາກພີ່ນ້ອງເອີຍ. ແລ້ວກະຢາກຮູ້ວ່າ ຢາກຮູ້ຈາກເຈົ້າເດີ ນ້ອງເດີມນີ້ເປັນຄົນແບບໃດ? ນ້ອງເດີມນີ້ ເວົ້າຕົງໆໂລດ ບໍ່ຕ້ອງອ້ອມ ແບບ FC ເຂົາຢາກຮູ້ຄືກັນ ບໍ່ວ່າແຕ່ FC ບ່າວຕູນນີ້ຢາກຮູ້. ເປັນຄົນໃຈດີ ນະ. ເປັນຄົນແບບໃດນ້ອງເດີມມັນ? ລາວເປັນຄົນໃຈດີ. ມີແຕ່ໃຈດີນີ້? ໃຈດີແບບ ມີຫຍັງກະເພິ່ນກະບໍ່ຂີ້ຖີ່ສັງ ເພິ່ນໃຫ້. ແບບມີຫຍັງກະໃຫ້ ແບ່ງໃຫ້ກິນ. ໂດຍ. ແບ່ງໃຫ້ໃຊ້. ໂດຍ. ເນາະ ແລະທາງນ້ອງຊິມເດ ກະໄດ້ແບ່ງໃຫ້ນ້ອງເດີມເພິ່ນບໍ່? ໄດ້ແບ່ງ. ມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍ. ໂອ້ ມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍເນາະ. ນ້ອງຊິມນີ້ມາຢູ່ນີ້ຈັກປີແລ້ວ? 10 ປີ. 10 ປີແລ້ວເນາະ. ຖືວ່າກໍຮູ້ຈັກກັນຫຼາຍເຕີບກັບນ້ອງເດີມເນາະ. ແລ້ວກໍມີເລື່ອງໜຶ່ງທີ່ຢາກຈະຫ້າມ FC ເພິ່ນວ່າບໍ່ໃຫ້ສູບກອກເດີ ເພິ່ນວ່າ. ໂດຍ ເຊົາສູບແລ້ວ. ໂຕນີ້ນີ້ເດັດຂາດ ເພິ່ນວ່າບໍ່ໃຫ້ສູບກອກ. ທາງບ່າວຕູນກໍຕົງໆເດ້ ຄັນຍັງສູບ ບ່າວຕູນຊິຖ່າຍເດ້ ຕອນສູບເປັນຫຍັງ ອີ່ຫຼີ. ໃຫ້ FC ເພິ່ນເບິ່ງວ່າ ເອີເນາະ ບໍ່ຟັງຄວາມ FC ນີ້ເນາະ ບ່າວຕູນຖ່າຍເລີຍເດ້ເນາະ. ເນາະ ກໍບໍ່ວ່າກັນພີ່ນ້ອງເອີຍ ຫຍອກນ້ອງ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເຂົ້າທ່ຽງເນາະ. ໂດຍ. ຍັງເຂົ້າແລງ. ໂດຍ. ບາງເທື່ອເຂົ້າແລງແດ່ ບ່າວຕູນຊິມາກິນນຳເດີ ເຮັດເຜື່ອໄດ້. ໂດຍ. ບໍ່ມີອາຫານໃຫ້ກິນ. ບໍ່ມີຫຍັງກິນບໍ່? ໂດຍ. ດຽວບ່າວຕູນຊິຊື້ອັນໝີ່ ຕົ້ມໝີ່. ໂດຍ. ເອົາຕົ້ມໝີ່ມາກິນ. ຫຍອກໆໆ ກິນເລີຍ ກິນເລີຍ. ເທື່ອບ່າວຕູນກໍບໍ່ໄດ້ມາດອກ ກໍວ່າໄປຊັ້ນແຫຼະ. ແຕ່ວ່າມື້ວານນີ້ ບ່າວຕູນກັບບ່າວເຈັບກໍວ່າຊິມາພີ້ແຫຼະ ມາແຕ່ເວັນ ມາແຕ່ຫົວຄ່ຳ ແຕ່ວ່າໄປພໍ້ຄົນເກີດອຸບັດຕິເຫດຢູ່ຫັ້ນ ຄົນບ້ານຈຸນລາ ໜອງສາຍເນາະ. ກໍລາວເປັນລຸ້ນນ້ອງເຮົາ ທັງບ່າວຕູນ ບ່າວເຈັບກໍຂີ່ນຳຫຼັງ ກໍບ່າວຕູນເປັນຄົນຂັບລົດ ມາແຕ່ລົງຄລິບ ໄປລົງຢູ່ ເພາະວ່າມື້ວານນີ້ຝົນຕົກ ບໍ່ມີສັນຍານໃສ່ລົງຄລິບ ບ່າວຕູນກໍເລີຍຂຶ້ນໄປລົງຢູ່ໃນເມືອງ ມີສັນຍານໄວຟາຍຢູ່ຫັ້ນ ໄປລົງຢູ່ຫັ້ນ ຢູ່ໃນເມືອງ ກໍເລີຍມາແຕ່ຫັ້ນຄ່ຳແດ່ ພໍດີມີລົດພ່ວງ ລົດໃຫຍ່ແຕ່ຫັ້ນ ລົດແບບ ກໍຄືຄ້າຍໆຄືລົດຂົນມັນນີ້ແຫຼະ ລົດຍາວດອກ ລົດພ່ວງລົດຍາວດອກ ມັນຕີເລນ ລົດຫັ້ນຕີເລນ ເຂົ້າເລນເຮົາເລີຍ ເຂົ້າຫຼາຍໂພດ ຈົນແບບລົດຕົກຮ່ອງເລີຍ ພວກອ້າຍກໍຍັງຕົກຮ່ອງ. ພໍດີອັນນ້ອງຊາຍຫັ້ນກໍໄປສຽດ ກໍຊິແມ່ນສຽດຫັ້ນແຫຼະໜ້ອຍໜຶ່ງ ສຽດທ້າຍລົດໃຫຍ່ຫັ້ນນະ ພໍດີລົ້ມເລີຍ ລົ້ມປູ້ນ ມັນລາກລົດໄປພຸ້ນເລີຍ ລົດຈັກຫັ້ນ. ພໍ ພໍດີນ້ອງຊາຍບໍ່ຮູ້ໂຕເລີຍ ບໍ່ຮູ້ເມືອເລີຍ ຢູ່ຫັ້ນແບບນອນນິ່ງເລີຍ ແບບນອນນິ່ງເລີຍ. ພວກອ້າຍກໍຈອດລົດປຸບ ແລ່ນ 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 ກໍບໍ່ວ່າແຕ່ພວກອ້າຍດອກ ຊາວບ້ານຢູ່ຫັ້ນເຂົາເຫັນ ເຂົາກໍພາກັນແລ່ນຄືກັນ ແລ່ນໄປຍໍໄປໂຈມ ໄປໂຈມ. ພໍດີອ້າຍກໍດຶງ ດຶງ ດຶງລົດ ເພາະວ່າລົດຢູ່ກາງທາງເລີຍ ລົດຫັ້ນນະ ລົດມັນພຸ່ງໄປກາງທາງ ອ້າຍກໍໄປດຶງລົດແຕ່ຫັ້ນ ລົດຢາງຮົ່ວເລີຍ ຄົນມັນໜັກ. ພໍດີພວກອ້າຍກໍພາໄປໂຮງໝໍ ຕອນແລກບ່າວເຈັບ ບ່າວເຈັບຂັບລົດນ້ອງຊາຍຫັ້ນແຫຼະ ພໍດີນ້ອງຊາຍກໍຂີ່ນຳບ່າວເຈັບ ພໍດີມັນບໍ່ໄດ້ ເພາະວ່າຢາງຮົ່ວ. ພໍດີນ້ອງຊາຍ ປ່ຽນນ້ອງຊາຍມາຂີ່ນຳອ້າຍ ພໍດີສະປີດຂຶ້ນໄປສຸກສາລາ ຫຼື ໂຮງໝໍນ້ອຍ ຢູ່ບ້ານກະປືໃກ້ໆ. ກະຊົມເຊີຍທາງພະນັກງານແພດໝໍຢູ່ຫັ້ນ ເພິ່ນວ່ອງໄວທັນໃຈນະ ວານນີ້. ນັ້ນແຫຼະສາເຫດທີ່ມາຊ້າວັນນີ້ ກໍເລີຍໄດ້ມາຊ້າ ວ່າຊິມາອັບເດດນ້ອງເດີມຊັ້ນດອກ ມາອັບເດດເບິ່ງວ່າຊີວິດການເປັນຢູ່ຂອງນ້ອງເດີມໃນຕອນແລງນີ້ເປັນແນວໃດເນາະ ກໍຄືການເຮັດກິນເຮັດຢາກແນວໃດ ໜຶ້ງເຂົ້າໜຶ້ງນ້ຳແນວໃດ ຕອນແລງເນາະ ເພາະວ່າ FC ເພິ່ນກໍຢາກເຫັນເນາະ ຢາກເຫັນໃນຫຼາຍໆມຸມ ເພິ່ນຢາກເຫັນນ້ອງເດີມ ບໍ່ແມ່ນແຕ່ມຸມດຽວພີ່ນ້ອງເນາະ. ເນາະ ພວກລູກໄດ້ໄປໃສ? ຜົວເດ້? ຜົວຢູ່ລຸ່ມ ລູກຮຽນ. ໂດຍ. ລູກຮຽນ ລູກນ້ອຍອັນຈັກປີລະ? ບໍ່ຮອດປີ. ຍັງກິນນົມບໍ່? ໂດຍ. ຍັງກິນນົມພີ່ນ້ອງເອີຍ. ເນາະ ກະບ່າວຕູນກະຊິຂໍໂຕກັບກ່ອນເດີ. ໂດຍ. ຊິກັບກ່ອນ ກະບ່າວຕູນກໍບໍ່ມີຫຍັງຫຼາຍ ມີແຕ່ວ່າຊິໃຫ້ເງິນຈຳນວນໜຶ່ງ ເພື່ອຊື້ນົມໃຫ້ລູກເດີ. ໂດຍ. ໂອເຄ ທາງຜູ້ໃຫຍ່ກໍເພິ່ນບອກໃຫ້ເຈົ້າ ແຕ່ວ່າທາງບ່າວຕູນວ່າບອກໃຫ້ລູກດອກ ເພາະວ່າລູກຫັ້ນກິນນົມ ຜູ້ໃຫຍ່ນີ້ຫິວ ຄັນຫິວກະແລ່ນໄປຊອກກິນຜັກກອກຜັກກູດ ໝາກໄມ້. ເດັກນ້ອຍເດ້ ຄັນຫິວເດ້ ເຮັດຈັ່ງໃດເດັກນ້ອຍນີ້ ຫາຍາກເດ້ເດັກນ້ອຍເດ້ ຊິຊື້ເຂົ້າໜົມເຂົ້າຕົ້ມ ເຮົາບໍ່ມີເງິນເດ້ເນາະ ກະເກັບໄວ້ ຊື້ໃຫ້ ຊື້ເຂົ້າໜົມໃຫ້ລູກ ຊື້ນົມເນາະ. ຢູ່ໃສລະເນາະ ເງິນຄຳກຳແກ້ວນີ້ເນາະ. 150,000 ພີ່ນ້ອງເອີຍເນາະ ທາງຂອງເພິ່ນກໍ 150,000. 150,000 ກີບພີ່ນ້ອງເນາະ. ນີ້ເງິນມື້ນີ້ 150,000 ກີບພີ່ນ້ອງ. ສາດກະລອກເບິດແລ້ວພີ່ນ້ອງ. ສົມມຸດແຂກຄົນມາກະເອົາສາດນີ້ມາໃສ່ບໍ່? ນັ່ງຢູ່ນີ້ ນັ່ງຢູ່ນີ້ເລີຍ. ປາໂທ້ ພີ່ນ້ອງເນາະ ສົມມຸດແຂກຄົນມາກະເອົາສາດນີ້ມາໃສ່ເລີຍພີ່ນ້ອງ. ກະບໍ່ວ່າກັນ ເຮົາບໍ່ມີເນາະ ເຮັດຈັ່ງໃດ ຂອງເຮົາບໍ່ມີເນາະ. ເອົາ ອັນນີ້ເບິ່ງໃຫ້ FC ຈັກໜ້ອຍເພິ່ນຊິວ່າ ບ່າວຕູນມອບເງິນຄືບໍ່ໃຫ້ໃຜຈັບແດ່ຈັ່ງຊີ້. ອ້າວ ເນາະ ກະອັນນີ້ແມ່ນເງິນຂອງຜູ້ໃຫຍ່ໃຈບຸນ ກໍຄືແມ່ໃໝ່ ແລະ ພໍ່ເອັນດີ ເພິ່ນບອກໃຫ້ ເພິ່ນບອກບ່າວຕູນວ່າເອົາໃຫ້ນ້ອງຊິມແດ່ ເຫັນນ້ອງຊິມຂະຫຍັນເຮັດວຽກຊ່ອຍນ້ອງເດີມວ່າຊັ້ນເນາະ. ເອົາ ກະມີແຕ່ວ່າໃຫ້ນ້ອງຊິມຂອບອົກຂອບໃຈທາງແມ່ໃໝ່ ແລ້ວກະພໍ່ເອັນດີ ແລ້ວກະອວຍພອນໃຫ້ເພິ່ນເນາະ. ເອົາ ຂອບໃຈຫຼາຍໆເດີແມ່. ເວົ້າແຮງໆເດີ ຢ້ານເພິ່ນບໍ່ໄດ້ຍິນ. ເພິ່ນເບິ່ງໄດ້ຄລິບນີ້ໃນຕອນແລກນີ້ ບ່າວຕູນປ່ອຍປຸບ ລາວເບິ່ງປັບເລີຍ. ຂອບໃຈຫຼາຍໆເດີແມ່. ແມ່ໃໝ່ ແມ່ໃໝ່ກັບພໍ່ເອັນດີ ທີ່ຊ່ວຍເຫຼືອເນາະ ທີ່ຊ່ວຍເຫຼືອລູກຊິມ ກໍຂໍໃຫ້ ກິນມາແລ້ວກໍ ເວົ້າເລີຍ ອວຍພອນ ອວຍພອນເພິ່ນ. ບໍ່ຫົວ ບໍ່ຫົວ ແລ້ວກໍຂໍໃຫ້ແມ່ໃໝ່ ແລະ ພໍ່ເອັນດີ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ. ແຂງແຮງ ອາຍຸໝັ້ນຂວັນຍືນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປທາງໃດກໍຂໍໃຫ້ປອດໄພເດີ ສາທຸ. ເນາະ ອັນນີ້ກໍເພາະວ່ານ້ອງຊິມກໍຢາກເຂີນຢາກອາຍແດ່ເນາະ ອາຍເພາະວ່າບ່າວຕູນກໍຢາກຫຼໍ່ແດ່ເນາະ. ນ້ອງຊິມກໍຢາກອາຍ. ເອົາ ເວົ້າຢອກ ເວົ້າຢອກ. ເອົາເນາະ ກະສຳລັບຄລິບນີ້ກະ ບ່າວຕູນກໍຊິຂໍໂຕລາກັບກ່ອນເດີ. ໂດຍ. ຊິກັບກ່ອນເນາະ ເປັນຈັ່ງໃດກໍຝາກນ້ອງເດີມແດ່ເດີ. ໂດຍ. ຝາກເບິ່ງແດ່ ມີຫຍັງກໍບອກສອນ ເພາະວ່າເຈົ້າກໍອາຍຸຫຼາຍກວ່າລາວແດ່ໜ້ອຍໜຶ່ງ ກໍບອກສອນ ກໍເບິ່ງນຳກັນຫັ້ນແຫຼະ ຢູ່ນຳກັນຮັກແພງກັນກໍເປັນການດີເນາະ. ມີແຕ່ວ່າຈະໄດ້ກັບກ່ອນເດີ. ໂດຍ. ບາຍບາຍ. ກັບກ່ອນ ດຽວຊິມາໃໝ່ ຖ້າມີໂອກາດ. ມີດອກໂອກາດມາເລື້ອຍໆດອກ ເຮືອນນ້ອງເດີມ ແຕ່ວ່າຄັນຄິດຮອດພວກອ້າຍກະໄປພຸ້ນ. ໂດຍ. ໄປເຮືອນນ້ອງເດີມ. ກັບກ່ອນ. ໂດຍ ບາຍບາຍ. ກັບກ່ອນເນາະ. ສຳລັບມື້ກີ້ນີ້ກະເປັນການມາເບິ່ງເຮືອນຂອງນ້ອງຊິມ ໝູ່ຂອງນ້ອງເດີມ ພີ່ນ້ອງເນາະ. ກະມາອັບເດດເບິ່ງ ຫຼັງຈາກຖືກຊ່ວຍເຫຼືອ ຫຼັງຈາກຖືກຊ່ວຍເຫຼືອ ກໍຄືຊ່ວຍເຫຼືອທາງອ້າຍບ່າວລີ ມີຜູ້ໃຫຍ່ໃຈບຸນທາງຝັ່ງໄທ ເພິ່ນບອກໃຫ້ບ່າວລີຊື້ຜັກກະຈາດ ແລ້ວກະມື້ນັ້ນທາງບ່າວລີ ແລ້ວກະທີມງານເຮົານີ້ແຫຼະໄປນຳກັນ ບ່າວເຈັບ ບ່າວອານົງ ໄປນຳກັນ ໄປຊື້ຢູ່ພຸ້ນເນາະ ແລ້ວກະມາຊື້ ແລ້ວກະມາໃຫ້ ມາໃສ່ ມາໃຫ້ເນາະ. ກໍຄືເຮືອນກໍແມ່ນເພິ່ນເຮັດເອງເລີຍ ກໍຄືຜົວຂອງນ້ອງຊິມເຮັດເອງ. ເອົາເນາະ ສຳລັບຄລິບນີ້ກໍບ່າວຕູນຊິຂໍໂຕລາກັບກ່ອນເດີເນາະ ພີ່ນ້ອງເນາະ. ກໍມີແຕ່ວ່າເຈີກັນໃນຄລິບຕໍ່ໄປ ແລະກໍຂໍກ່າວຄຳວ່າສະບາຍດີເດີເນາະ. ເອົາ ບາຍບາຍ ເຈີກັນໃນຄລິບຕໍ່ໄປ.